ມີໃຜຢາກໄດ້ກອບຮູບອອລສະຕາເທ່ໆແບບນີ້ບໍ່? ມັນແຈກຟຣີເນາະ. ດຽວມື້ນີ້ຂ້ອຍຈະມາບອກວິທີເອົາ. ຂັ້ນຕອນທີໜຶ່ງແມ່ນເຂົ້າໄປເວັບໄຊຂອງໂມບາຍເລເຈນເນາະ, ຂຽນຕາມກ້ອງນີ້ເລີຍເຂົ້າໄປ ແລະ ສະໝັກ. ເມື່ອສະໝັກແລ້ວເນາະ, ເຮົາຈະສາມາດສົ່ງຜົນງານມີຫຍັງຂອງເຮົາຕ່າງໆ, ຄລິບຕ່າງໆເນາະ, ເພື່ອຮັບເພັດມີຫຍັງກໍໄດ້ເນາະ. ແຕ່ວ່າມື້ນີ້ເຮົາຈະມາເອົາໂຕກອບຮູບອອລສະຕາເນາະ. ຈາກນັ້ນເຂົ້າໄປບົນກ່ອງຂອງຂວັນໂຕນີ້ເນາະ, ຢູ່ເບື້ອງຊ້າຍມື. ເມື່ອເຂົ້າມາແລ້ວເນາະ, ມັນຈະເຫັນບໍ່? ກອບຮູບອອລສະຕາເນາະ, ແຈກຟຣີ. ຈາກນັ້ນເຮົາກໍຄັດລອກໂຄດເນາະ, ແລ້ວເອົາໄປໃສ່ຢູ່ໃນເກມຂອງເຮົາໄດ້ເລີຍ. ເປີດເກມຂອງເຮົາເຂົ້າມາເນາະ, ແລ້ວກໍເຂົ້າໄປໜ້າຕ່າງໂປຣໄຟລ໌ຂອງເຮົາ. ຈາກນັ້ນເຂົ້າໄປບ່ອນໃສ່ໂຄດເນາະ, ກົດເຂົ້າໄປ. ແລ້ວຈາກນັ້ນກົດໂຄດທີ່ວ່າເຮົາກັອບມາເນາະ, ມາວາງໃສ່ ແລ້ວກໍຕົກລົງ. ພຽງເທົ່ານີ້ເຮົາກໍຈະໄດ້ຮັບກອບຮູບອອລສະຕາເທ່ໆແລ້ວເນາະ. ມັນຈະສົ່ງມາໃຫ້ເຮົາໃນກ່ອງຂໍ້ຄວາມເນາະ. ເມື່ອເຂົ້າໄປກ່ອງຂໍ້ຄວາມແລ້ວ ມັນຈະໄດ້ຮັບໂຕນີ້ເລີຍ, ເຫັນບໍ່? ກອບຮູບອອລສະຕາ, ເຮົາກໍກົດຕົກລົງ ແລະ ຮັບໄປເລີຍ. ງ່າຍໆເນາະທຸກຄົນ, ຖ້າວ່າໃຜບໍ່ເຂົ້າໃຈໂຕໃດ ສາມາດຄອມເມັນຖາມໄດ້ເລີຍ.